ຕອນນີ້ເທຣນໃນການເລີກເຮັດຢູທູບກຳລັງຂຶ້ນແຮງເນາະ, ວ່າຈະເປັນຢູ່ທີ່ປະເທດໄທ ແລະ ຢູ່ທີ່ປະເທດລາວເອງເນາະ. ກໍໃນມື້ນີ້ເນາະ ດຽວເຮົາມາເວົ້າກັນກັບເລື່ອງນີ້, ແຕ່ບອກເລີຍວ່າເນາະ ຂ້ອຍແມ່ນບໍ່ໄດ້ທີ່ຈະເປັນກູຣູໃນດ້ານນີ້ໂດຍສະເພາະ, ແຕ່ຮູ້ສຶກວ່າເລື່ອງນີ້ມັນກໍໜ້າທີ່ຈະມາເວົ້າ, ຮູ້ສຶກວ່າເປັນເລື່ອງໜຶ່ງທີ່ໜ້າສົນໃຈເຊັ່ນດຽວກັນເນາະ. ກ່ອນທີ່ທຸກໆຄົນຈະເຂົ້າມາເບິ່ງວິດີໂອເຕັມເນາະ, ກໍຝາກທຸກຄົນເນາະ ຊ່ວຍກົດຕິດຕາມຊ່ອງ TR Vlog ເນາະ, ກໍຈະເປັນຊ່ອງໜຶ່ງທີ່ຈະມາຖ່າຍ ແລະກະເປັນວລັອກທຳມະດາເນາະ, ແລະກະມີເລື່ອງບາງເລື່ອງເນາະ ຈະມາເວົ້ານຳກັນເນາະ. ແຕ່ເຮົາກໍມີຄວາມສົນໃຈພໍສົມຄວນເນາະ ແລະຮູ້ສຶກວ່າມັນຄ່ອນຂ້າງທີ່ຈະດີຫຼາຍ. ກໍເທຣນໃນການເລີກເຮັດຢູທູບ ຖືວ່າກຳລັງມາແຮງຕອນນີ້ເນາະ, ວ່າຈະເປັນຢູ່ທີ່ຝັ່ງໄທ ແລະກະຢູ່ທີ່ຝັ່ງລາວເນາະ. ບອກເລີຍວ່າເນາະ ສາເຫດຫຼັກໆທີ່ຂຶ້ນແຮງ ຫຼືວ່າມີບາງຄົນທີ່ຄິດຢາກຈະເລີກເຮັດຢູທູບເນາະ, ນັ້ນກໍເພາະວ່າເລື່ອງລາຍໄດ້ເນາະ, ເພາະວ່ານີ້ແຫຼະຄືເປົ້າໝາຍຫຼັກໆເນາະ. ເມື່ອຊ່ອງເຮົາເຕີບໂຕເນາະ, ລາຍໄດ້ມັນກໍເປັນອີກຕົວໜຶ່ງເນາະ ທີ່ເປັນຫຼັກໆ. ເປັນຫຍັງເຂົາຈຶ່ງເວົ້າກ່ຽວກັບລາຍໄດ້ເປັນຫຼັກໆເນາະ? ໃນການເຮັດຢູທູບເນາະ ມັນມີຄ່າໃຊ້ຈ່າຍຫຼາຍຢ່າງເນາະ, ບໍ່ວ່າຈະເປັນການຊື້ອຸປະກອນເນາະ, ການເຊົ່າໂປຣແກຣມຕ່າງໆໃນການຕັດຕໍ່ວິດີໂອ ແລະກະຍັງມີຄ່າໃຊ້ຈ່າຍໃນການເດີນທາງ, ຄ່າໃຊ້ຈ່າຍໃນການເຮັດຄລິບຕ່າງໆເນາະ, ກໍມີຄ່າໃຊ້ຈ່າຍອີກຫຼາຍຢ່າງເນາະ. ດັ່ງນັ້ນເນາະ ເລື່ອງລາຍຈ່າຍຕົວນີ້ມັນກໍມີຄວາມສຳຄັນເນາະ. ຢ່າງເຊັ່ນ ການຕັດຕໍ່ວິດີໂອບໍ່ຕ້ອງໃຊ້ໂປຣແກຣມດີໄດ້ບໍ່? ຄືແຕ່ວິດີໂອທີ່ຂ້ອຍເຮັດເນາະ ບໍ່ຕ້ອງໃຊ້ໂປຣແກຣມດີກໍໄດ້, ໄດ້ກໍຄ່ອນຂ້າງທີ່ຈະໄດ້ເນາະ, ແຕ່ວ່າໃນຄວາມຮູ້ສຶກຂອງຄົນທີ່ເປັນຄຣີເອເຕີ ຫຼື ຄົນທີ່ເດີນສາຍທາງນີ້ ຫຼືວ່າຄົນທີ່ຢາກຈະເຂົ້າໃນສາຍທາງນີ້ເນາະ, ສິ່ງໜຶ່ງທີ່ເຂົາຄິດຫຼັກໆນະ ຄືຢາກໄປໃຫ້ສຸດທາງເນາະ. ຢ່າງເຊັ່ນ ຕັດຕໍ່ວິດີໂອ ກໍຂໍໃຫ້ຕັດຕໍ່ແບບ ຂໍໃຫ້ຮູ້ເທັກນິກ ແລະ ວິທີການຕັດຕໍ່ໃຫ້ດີທີ່ສຸດເທົ່າທີ່ຈະດີໄດ້ເນາະ, ນັ້ນກໍຄືການໃຊ້ໂປຣແກຣມທີ່ດີທີ່ສຸດ. ແລະກະສອງ ຄືການເຮັດພາບກຣາຟິກດີໄຊ ບໍ່ເອີ້ນ ການຕັດຕໍ່ພາບຕ່າງໆນະ, ເຮັດໜ້າປົກຄລິບຕ່າງໆນະ, ເຂົາກໍຕ້ອງຮູ້ເນາະ. ແລ້ວກະເມື່ອສິ່ງນີ້ເນາະ ເປັນເປົ້າໝາຍຫຼັກໆ, ເຂົາກໍຕ້ອງເອົາໂປຣແກຣມທີ່ມັນມີຄຸນນະພາບ ແລ້ວກະໂປຣແກຣມທີ່ມັນມີຄຸນນະພາບ ມັນບັງເອີນມັນບໍ່ໄດ້ເປັນໂປຣແກຣມທີ່ຟຣີເນາະ, ມັນເປັນໂປຣແກຣມທີ່ເຮົາຈະຕ້ອງຈ່າຍ, ເຮົາຈະຕ້ອງເຊົ່າຕ່າງໆເນາະ, ອັນນັ້ນມັນກໍເລີຍມີຄ່າໃຊ້ຈ່າຍເນາະ. ແຕ່ຖາມວ່າເອົາແບບໂປຣແກຣມບໍ່ຕ້ອງໃຊ້ຄ່າໃຊ້ຈ່າຍໄດ້ບໍ່? ກໍໄດ້ເນາະ, ແຕ່ວ່າຄົນທີ່ເດີນໃນເສັ້ນທາງນີ້ເນາະ ເຂົາຢາກໄປໃຫ້ສຸດທາງເນາະ. ດັ່ງນັ້ນເນາະ ພວກໂປຣແກຣມຕ່າງໆ ຄ່າໃຊ້ຈ່າຍຕ່າງໆ ເຂົາກໍຕ້ອງສະສົມ ແລະກໍຕ້ອງຈ່າຍກັບອຸປະກອນທີ່ມີຄຸນນະພາບເນາະ. ແລະອີກຢ່າງໜຶ່ງເນາະ ໃນປັດຈຸບັນນີ້ເນາະ ຖ້າເຮົາມາເບິ່ງກ່ຽວກັບເຄີບຂອງມັນເນາະ ໃນຍ້ອນຫຼັງຈົນຮອດປັດຈຸບັນນີ້ເນາະ ກໍຄືມັນຈະມີຄວາມແຕກຕ່າງກັນຫຼາຍເນາະ. ເນື່ອງຈາກວ່າເນາະ ໃນອະດີດຕະການນີ້ ຕ້ອງໃຊ້ວ່າອະດີດຕະການເນາະ ເພາະວ່າໃນອະດີດຕະການນີ້ ເຂົາແມ່ນເຮັດຢູທູບ ຫຼືວ່າເຮັດວິດີໂອເນາະ ໂດຍໃຊ້ຕົ້ນທຶນເປັນຈຳນວນຫຼາຍເນາະ. ຢ່າງເຊັ່ນ ເຮົາຕ້ອງມີຄອມໜ້ອຍໜຶ່ງ ຈຶ່ງຈະສາມາດ ເຮົາຕ້ອງມີຄອມ ເຮົາຕ້ອງມີກ້ອງ ແລ້ວກະເຮົາຕ້ອງມີຄວາມຮູ້ຫຼາຍພໍສົມຄວນເນາະ ເຮົາຈຶ່ງຈະສາມາດທີ່ຈະເຮັດວິດີໂອ ເຮັດຄລິບໄດ້. ແຕ່ມາຮອດປັດຈຸບັນນີ້ເນາະ ມັນກັບເປັນເລື່ອງຫຍັງທີ່ງ່າຍຂຶ້ນ ແລ້ວກະຄົນທົ່ວໄປ ຄົນທຳມະດາສາມາດທີ່ຈະເຮັດໄດ້ຫຼາຍຂຶ້ນ ແລ້ວກະຊ່ອງທາງໃນການເຜີຍແຜ່ກໍຫຼາຍຂຶ້ນ. ອັນນີ້ກໍເປັນສາເຫດໜຶ່ງເນາະ ແລ້ວກະອີກສາເຫດໜຶ່ງກໍຄິດວ່າຫຼັກໆ ແລະເປັນສາເຫດທີ່ຍິ່ງໃຫຍ່ ນັ້ນກໍຄືເນາະ ມີແອັບພລິເຄຊັນທີ່ສາມາດອັບໂຫຼດກ່ຽວກັບວິດີໂອສັ້ນຄ່ອນຂ້າງທີ່ຈະຫຼາຍເນາະ ແລ້ວກະຄືຫຼັກໆທີ່ເຮົາເຮັດວິດີໂອຢູທູບເນາະ ກໍຈະມີ ຖ້າຢູ່ ສປປ ລາວເນາະ ກໍຈະມີຢູທູບ ກໍຈະມີຢູທູບຊອດ, ເຟສບຸກກໍມີເຟສບຸກຣີວ ແລ້ວກະຕິກຕັອກກໍຊອດ ກໍທຸກຢ່າງເນາະ ມັນຄືວິດີໂອສັ້ນແບບນີ້ເນາະ ທຸກຄົນ ຄົນທົ່ວໄປສາມາດທີ່ຈະເຮັດໄດ້ເນາະ ແລ້ວກະດັ່ງນັ້ນເນາະ ເມື່ອມີຄົນຫຼາຍໆຄົນສາມາດເຮັດໄດ້ເນາະ ແລ້ວກະຜູ້ບໍລິໂພກ ເຮົາກໍຕ້ອງເບິ່ງຜູ້ບໍລິໂພກກ່ອນນະ ເມື່ອມີຜູ້ຜະລິດຫຼາຍຂຶ້ນ ຜູ້ບໍລິໂພກກໍຕ້ອງມີຕົວເລືອກຫຼາຍຂຶ້ນເນາະ. ດັ່ງນັ້ນເນາະ ການທີ່ ທີ່ເຮົາຈະເປັນຄົນໜຶ່ງທີ່ເດີນໃນເສັ້ນທາງນີ້ເນາະ, ເຮົາກໍຕ້ອງຄຳນຶງເຖິງໃນຈຸດນີ້. ກໍເຮັດໃຫ້ຫຼາຍໆຄົນເນາະ ມີຄຳຖາມວ່າ ຈະເລີກເຮັດຢູທູບດີບໍ່ ຫຼືຈະໄປຕໍ່ດີບໍ່? ອັນນີ້ກໍເລີຍມີຄຳຖາມເນາະ ເພາະວ່າຜູ້ບໍລິໂພກເຂົາມີຕົວເລືອກຫຼາຍຂຶ້ນ ແລະກະມີການປ່ຽນແປງທາງແພລດຟອມຫຼາຍຂຶ້ນ ແລະກະອີກຢ່າງໜຶ່ງເນາະ ທີ່ດຽວມາຍົກຕົວຢ່າງຫຼັກໆ ທີ່ຂ້ອຍເຄີຍເດີນເສັ້ນທາງນີ້ເນາະ ການເປັນຄຣີເອເຕີສາຍເອັນເຕີເທນເນາະ ສາຍຕະຫຼົກ. ອັນນີ້ບອກເລີຍວ່າມັນໂຄດເມື່ອຍເນາະ. ຂ້ອຍຄິດຢາກຈະເດີນເສັ້ນທາງນີ້ ແຕ່ວ່າດ້ວຍອາລົມ ດ້ວຍຄວາມລວມໆຂອງຕົວເອງເນາະ ແມ່ນໄປບໍ່ໄດ້ໃນເສັ້ນທາງນີ້. ເສັ້ນທາງນີ້ເນາະ ເປັນເສັ້ນທາງໜຶ່ງທີ່ໂຄດເມື່ອຍເລີຍ ຖ້າຈະເຮັດວຽກໃນຢູທູບ ເຮັດວິດີໂອໃນຢູທູບເນາະ ເນື່ອງຈາກວ່າເຮົາຕ້ອງຄິດຄອນເທັນ ແລະກະຕ້ອງມີເອເນີຈີຕະຫຼອດເວລາ. ເຊິ່ງເອເນີຈີທຸກຄົນ ເຮົາຕ້ອງມີພະລັງໃນການເອັນເຕີເທນຕະຫຼອດເວລາເນາະ. ຖ້າເຮົາບໍ່ມີພະລັງເນາະ ກໍໝົດເລີຍ. ດັ່ງນັ້ນເນາະ ຖ້າມັນຮອດວິກິດແບບນີ້ເນາະ ຮອດຈຸດແບບນີ້ເນາະ ທີ່ມີຄຣີເອເຕີຫຼາຍ ທີ່ມີຜູ້ຜະລິດວິດີໂອຫຼາຍຂຶ້ນ ແຕ່ວ່າຜູ້ບໍລິໂພກແມ່ນຍັງຄືເກົ່າເນາະ ມັນກໍເຮັດໃຫ້ມີຄົນທີ່ມີຄວາມຄິດໃນທາງນີ້ເນາະ. ກໍສຳລັບຂ້ອຍເນາະ ຄິດວ່າ ຖ້າເຮົາເຮັດວິດີໂອທີ່ມັນມີໜຶ່ງຄືວິນທູວິນ ຄືເຮົາໄດ້ ແລະກະຜູ້ບໍລິໂພກໄດ້ ຄິດວ່າເຮົາກໍຈະສາມາດທີ່ຈະຢູ່ດົນເນາະ. ຢ່າງເຊັ່ນເນາະ ການເຮັດວິດີໂອທີ່ຕົງກັບສາຍງານຂອງເຮົາ ການເຮັດວິດີໂອທີ່ຕົງກັບຄວາມສົນໃຈຂອງເຮົາ ຢ່າງໜ້ອຍເນາະ ຖ້າສິ່ງທີ່ເຮົາຜະລິດອອກມານີ້ ມັນອາດຈະບໍ່ໄດ້ຕອບໂຈດ ຢ່າງໜ້ອຍມັນກໍຍັງໃຫ້ເຮົາ ຄືເປັນເຮົາໄດ້ ແລະກະຜູ້ບໍລິໂພກໄດ້. ອັນນີ້ເປັນສິ່ງທີ່ຄິດວ່າໜ້າຈະຢູ່ໄດ້ດົນຫຼາຍກວ່າເນາະ. ຢ່າງເຊັ່ນ ຍົກຕົວຢ່າງເນາະ ກໍຄິດກັນໃນຕອນນີ້ ແລະກະເຫັນເຂົາເຮັດຄ່ອນຂ້າງທີ່ຈະດົນ ແລະດົນທີ່ສຸດເລີຍ ນັ້ນກໍຄືພອດແຄສ ແລະກະວິດີໂອທີ່ໄປແບບທີ່ກ່ຽວກັບແບບໄລຟ໌ສະໄຕລ໌ການໃຊ້ຊີວິດທຳມະດາເນາະ ແບບວ່າຂ້ອຍຢາກຖ່າຍກໍໄດ້ ບໍ່ຢາກຖ່າຍກໍໄດ້ ແບບບໍ່ຕ້ອງຊີຣຽສຫຼາຍແບບນີ້ ກໍຄ່ອນຂ້າງທີ່ຈະຢູ່ດົນເນາະ. ເພາະວ່າຮູ້ສຶກວ່າວິດີໂອໃນເສັ້ນທາງແບບນີ້ເນາະ ແບບວິນທູວິນ ຄືຜູ້ຜະລິດເອງກໍໄດ້ ແລະກະຜູ້ບໍລິໂພກກໍໄດ້ ຄືສອງຢ່າງມັນໄດ້ ກໍເລີຍສາມາດທີ່ຈະໄປຕໍ່ໄດ້ດົນເນາະ. ແຕ່ບາງທີເນາະ ເມື່ອເຮົາເຮັດຄອນເທັນ ເຮັດວິດີໂອເນາະ ຊ່ອງຂອງເຮົາເລີ່ມໃຫຍ່ຂຶ້ນ ເຮົາກໍຕ້ອງວາງລະບົບ. ອັນນີ້ກໍເປັນຕົວໜຶ່ງເນາະ ທີ່ຈະມາກົດດັນເຮົາວາງລະບົບ. ເມື່ອເຮົາຄິດຈະວາງລະບົບ ທຸກຢ່າງມັນຈະປ່ຽນແປງໄປ ທຸກຢ່າງເລີຍ ມັນຈະຕ້ອງປ່ຽນແປງໄປເນາະ. ບໍ່ວ່າຈະເປັນການບໍລິຫານຈັດການທາງບັນຊີ ການເງິນຕ່າງໆເນາະ ຕ້ອງປ່ຽນແປງໄປ. ຖ້າບໍ່ປ່ຽນແປງໄປເນາະ ກໍຄືມັນຈົບຕັ້ງແຕ່ເຮົາເລີ່ມຈະຄິດແລ້ວ. ແລະກະມີຫຼາຍຢ່າງເນາະ ແລ້ວການຈະຕົບແຕ່ງຕ່າງໆ ເຮົາຊີຣຽສຕົວນີ້ຫຼາຍເກີນໄປເນາະ ຫຼາຍກວ່າທີ່ເຮົາເຮັດຜູ້ດຽວເນາະ. ອັນນີ້ກໍເປັນຈຸດໜຶ່ງເນາະ ທີ່ມີຄົນມີຄວາມກັງວົນເນາະ. ແຕ່ທັງໃດທັງນັ້ນເນາະ ຂ້ອຍກໍຄິດວ່າ ອີງຕາມເຮົາເບິ່ງຕະຫຼາດເນາະ ເພາະແຕ່ລະຄົນມີມຸມມອງເບິ່ງທີ່ແຕກຕ່າງກັນເນາະ. ບາງຄົນກໍຄິດວ່າ ຢາກເຮັດແບບທຳມະດາ ໄດ້ກໍໄດ້ ບໍ່ໄດ້ກໍບໍ່ເປັນຫຍັງ. ບາງຄົນກໍຈະເຮັດແບບຄ້າຍໆຄືວ່າ market share ກໍຄືຄ້າຍໆກັບຕ້ອງການທີ່ຈະສ້າງແບຣນຂອງຕົວເອງ ເຂົາມີເປົ້າໝາຍຊັດເຈນ ກໍບາງທີເຂົາອາດຈະເຂົ້າໃຈເນາະ ວ່າໃນເສັ້ນທາງແບບນີ້ເນາະ ໃນຊ່ວງເວລາໜຶ່ງເຮົາອາດຈະເດີນແລ້ວກະມັນຈະງ່າຍຂຶ້ນ ແລ້ວກະທຸກຢ່າງມັນສະບາຍຂຶ້ນ. ແຕ່ໃນເມື່ອມັນໄປຮອດຈຸດນັ້ນແລ້ວ ມັນກໍຕ້ອງມີຈຸດໜຶ່ງທີ່ແບບຈະກົດດັນເນາະ ເຮັດໃຫ້ເຮົາວ່າ ເປັນຫຍັງມັນບໍ່ຄືເກົ່າ ເປັນຫຍັງມັນຕ້ອງປ່ຽນແປງໄປ ມັນກໍຕ້ອງມີແບບນັ້ນ ເປັນເລື່ອງທຳມະດາເນາະ. ກໍຂ້ອຍຄິດວ່າມັນເປັນເລື່ອງໜຶ່ງທີ່ທ້າທາຍເນາະ ແລ້ວກະຄືຂ້ອຍເອງເນາະ ເຮັດແບບທຳມະດາ ແລ້ວກະຖ່າຍທຳມະດາ ຄືຂ້ອຍໄດ້ ແລ້ວກະຜູ້ເບິ່ງກໍຄິດວ່າໜ້າຈະໄດ້. ແລະນີ້ກໍເປັນອີກມຸມມອງໜຶ່ງເນາະ ທີ່ຂ້ອຍຄິດວ່າມັນໜ້າຈະເປັນມຸມມອງໜຶ່ງທີ່ເຮົາຢາກຈະມາແຊເນາະ ແລ້ວກໍຢາກແຊເລັກໆນ້ອຍໆນຳກັນເນາະ. ກໍອີງຕາມແຕ່ລະຄົນເນາະ ແຕ່ລະຄົນມີຄວາມຄິດທີ່ແຕກຕ່າງກັນເນາະ ແຕ່ເຮົາເຊື່ອວ່າເນາະ ທຸກຄົນເບິ່ງເຫັນກັບສິ່ງທີ່ເຮົາເຮັດໄດ້ເນາະ ແລ້ວກະ ສິ່ງທີ່ທຸກຄົນຄິດກໍເປັນສິ່ງທີ່ດີທີ່ສຸດເນາະ, ພຽງແຕ່ມັນຈະຕອບໂຈດບໍ່ຕອບໂຈດ ມັນຄືຢູ່ທີ່ຜົນລັບທີ່ເຮົາເຮັດເນາະ. ກໍຄລິບວິດີໂອນີ້ເນາະ ຈົບພຽງເທົ່ານີ້ເນາະ, ກໍຝາກໃຫ້ທຸກຄົນເນາະ ໄລ ແລະ Subscribe ຊ່ອງ TR Vlog.